ມື້ໜຶ່ງໃຊ້ເງິນຊື້ກັບເຂົ້າ 80 ບາດ ສອງຄົນ. ທຸກຄົນຄິດວ່າຫຼາຍໄປບໍ່? ນີ້ຊິພາທຸກຄົນຍ່າງອອກໄປຊື້ກັບເຂົ້າເນາະ. ຕື່ນເຊົ້າມາກໍຍ່າງອາບນ້ຳແລ້ວອອກຈາກຫ້ອງ ວ່າຊິໄປຊື້ກັບເຂົ້າ ໄປຜູ້ດຽວເນາະທຸກຄົນເນາະ ເນື່ອງຈາກວ່າແຟນຍັງບໍ່ທັນຕື່ນ. ມື້ນີ້ກໍເປັນມື້ວັນອາທິດເນາະ ເນື່ອງຈາກວ່າຕອນທ່ຽງເຮົາຊິມີເຂົ້າຟຣີໜຶ່ງຄາບເນາະ. ຕອນເຊົ້າກໍເລີຍຕັດສິນໃຈຊື້ເຂົ້າເຊົ້າກິນ. ນີ້ກໍບັນຍາກາດຕອນເຊົ້າໆ ເວລາປະມານ 7 ໂມງເຊົ້າເນາະ. ດຽວຊິພາທຸກຄົນມາເບິ່ງວິຖີຊີວິດປະເທດໄທເພິ່ນຢູ່ກັນແນວໃດເນາະ. ຕື່ນເຊົ້າມາເຮົາກໍຍ່າງມາຕະຫຼາດ ແຕ່ຕະຫຼາດກໍຊິບໍ່ໄກຈາກຫ້ອງປານໃດເນາະ. ບັນຍາກາດຕອນເຊົ້າກໍຊິປະມານນີ້ແຫຼະທຸກຄົນ. ຕອນເຊົ້າຕື່ນມາຕອນເຊົ້າຄືວ່າອາກາດດີໆ ທຸກຄົນເອີຍ. ແຕ່ສ່ວນມາກກໍຊິບໍ່ຄ່ອຍໄດ້ຕື່ນຕອນເຊົ້າດອກ ເນື່ອງຈາກວ່າເຮົານອນເດິກ ກໍເລີຍມັນຕື່ນສວຍເນາະ. ຕອນນີ້ກໍຕື່ນຢູ່ປະມານ 7 ໂມງເຊົ້າ. ເຊົ້ານີ້ເຮົາກໍຊິເຫັນຄູບາເພິ່ນມາບິນທະບາດເນາະ. ນີ້ກໍມາຮອດຕະຫຼາດແລ້ວທຸກຄົນ ເປັນຕະຫຼາດຊຸມຊົນ ເປັນຕະຫຼາດບໍ່ໃຫຍ່ປານໃດ ຕະຫຼາດທີ່ເພິ່ນຂາຍກັບເຂົ້າອາຫານເຊົ້າເນາະ. ນີ້ກໍເປັນຮ້ານທີ່ເຮົາຊື້ເພິ່ນປະຈຳເນາະ ອາຫານກັບເຂົ້າຮ້ານປະຈຳ. ເພິ່ນຂາຍພວກໄກ່ຍ່າງ ປາດຸກຍ່າງ ປາດຸກຍ່າງໂຕລະ 20 ບາດເທົ່ານັ້ນ. ມື້ນີ້ກໍເລີຍຈັດໄປສອງໂຕ ແລ້ວກໍເຂົ້າ 20 ບາດ ສີ່ຫໍ່ເນາະ ຊຸບໜໍ່ໄມ້ນຳເນາະ. ທັງເບິດ ເບິດໄປ 80 ບາດ ກິນສອງຄົນ. ທຸກຄົນຄິດວ່າຖືກຫຼືແພງ?